ມື້ນີ້ກໍຍາທ່ານ ກໍຖືໂອກາດຍາດເວລາມາຮ່ວມປະຕິບັດທຳນຳ ໄລຍະສັ້ນໆ ໄດ້ຮັບນິມົນຈາກພະອາຈານນິກອນເພິ່ນ ກໍໃຫ້ຫາມື້ມາເທດ ກໍເລີຍເອົາມື້ນີ້ແຫຼະ ກໍຊິມື້ຕໍ່ໄປວ່າມີບຸນມີງານ ຕຽມງານ ເພິ່ນຊິເຮັດອີ່ຫຍັງ ເພິ່ນຊິແຫ່ພະ ເພິ່ນກໍເລີຍມາມື້ນີ້ຊະ. ແຕ່ມື້ນີ້ກໍຊິອັນເຊີນເອົາສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ມາຊີ້ແຈງສະແດງ ວ່າໃນພະສູດທີ່ມີສູດໜຶ່ງຊື່ວ່າປະຕິໂພຄະສູດ ວ່າໂດຍທຳທີ່ບໍ່ມີໃຜປະກັນໄດ້. ພິກຂຸທັງຫຼາຍ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກທີ່ຈະປະກັນທຳສີ່ປະການ. ທຳສີ່ປະການອັນໃດແດ່? ຄື ໜຶ່ງ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກ ທີ່ຈະປະກັນສິ່ງທີ່ມີຄວາມແກ່ເປັນທຳມະດາວ່າບໍ່ແກ່. ນະ ຂໍ້ທີໜຶ່ງ ມີໃຜປະກັນໄດ້ວ່າບໍ່ແກ່? ບໍ່ມີເນາະ. ສິ່ງທີ່ຕ້ອງແກ່ທຳມະດາ ມັນຕ້ອງແກ່, ແຕ່ບໍ່ມີໃຜ ບໍ່ວ່າຊິເປັນສະມະນະ ພາມ ເປັນເທວະດາ ມານ ພົມ ກໍບໍ່ສາມາດທີ່ຈະປະກັນໄດ້ເນາະ ວ່າສິ່ງທີ່ຈະມີຄວາມແກ່ໄວ້ວ່າບໍ່ແກ່ ຫຼືວ່າຢ່າແກ່. ສອງ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກທີ່ຈະປະກັນສິ່ງທີ່ມີຄວາມເຈັບເປັນທຳມະດາວ່າບໍ່ເຈັບ, ບໍ່ເຈັບບໍ່ໄຂ້. ທຳມະດາມັນ ກາຍເພິ່ນປຽບເໝືອນ ເພິ່ນເອີ້ນວ່າເປັນຮັງຂອງໂລກ. ກາຍປະກອບຈາກທາດທັງສີ່ ມັນກໍແນ່ນອນແຫຼະເນາະ, ມັນກໍມີຄວາມປ່ຽນແປງ ມີຄວາມເຈັບໄຂ້ເປັນທຳມະດາ, ບໍ່ມີໃຜຊິຄ້ຳປະກັນໄດ້ວ່າບໍ່ເຈັບບໍ່ໄຂ້. ສາມ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກ ທີ່ຈະປະກັນສິ່ງທີ່ມີຄວາມຕາຍເປັນທຳມະດາວ່າບໍ່ຕາຍ. ນີ້ ຫຼືວ່າຢ່າຕາຍ ເປັນໄປບໍ່ໄດ້ເນາະ. ມັນຕ້ອງມາ ມັນເກີດມາມັນກໍຕ້ອງຕາຍ ເພາະຄວາມຕາຍມາພ້ອມກັບຄວາມເກີດ, ເມື່ອມີເກີດມັນກໍຕ້ອງມີຕາຍ. ສີ່ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກທີ່ຈະປະກັນຜົນແຫ່ງກຳຊົ່ວທີ່ເສົ້າໝອງໃຫ້ເກີດໃນພົບໃໝ່, ມີທຸກເປັນກຳໄລ, ມີທຸກເປັນຜົນ, ມີຊາດ ຊະລາ ແລະ ມໍລະນະຕໍ່ໄປວ່າບໍ່ບັງເກີດ. ໃນຂໍ້ນີ້ໝາຍຄວາມວ່າ ຜົນກຳທີ່ຈະໃຫ້ສັດທີ່ທຳຊົ່ວເສົ້າໝອງນັ້ນ ຊິບໍ່ໃຫ້ເກີດອີກ, ບໍ່ໄດ້ຮັບຜົນຂອງກຳນັ້ນອີກ ເປັນໄປບໍ່ໄດ້ນະ. ເມື່ອຍັງມີກິເລດຢູ່ ວ່າງ່າຍໆຊະ, ຍັງມີວິບາກເປັນຜົນນະ, ມັນກໍຕ້ອງເກີດອີກຕໍ່ໄປ. ແຕ່ວ່າຊິວ່າບໍ່ໃຫ້ບັງເກີດ ກຳຕົວເອງກະທຳໄວ້ແລ້ວນັ້ນ ບໍ່ໃຫ້ໄດ້ຮັບຜົນຈັ່ງຊີ້ ມັນກໍເປັນໄປບໍ່ໄດ້ເນາະ. ພິກຂຸທັງຫຼາຍ, ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກທີ່ຈະປະກັນທຳສີ່ປະການນີ້ແລ. ສຸດ ຈົບເທົ່ານັ້ນ. ສູດນີ້ສັ້ນໆ ມື້ນີ້ບໍ່ເທດຍາວນະ. ເພິ່ນວ່າໃຫ້ຊົ່ວໂມງເຄິ່ງ ແຕ່ຍັງທ່ານບໍ່ຮອດ ອາດຊິຫຼຸດລົງແຕ່ເຄິ່ງຊົ່ວໂມງ. ນະ. ແຄ່ນັ້ນ ຈັກຊິຂະຫຍາຍໄດ້ ມັນແຈ້ງພໍແຮງໜຶ່ງເນາະ ມັນແຈ້ງແລ້ວ ກໍບໍ່ມີຜູ້ໃດຄ້ຳປະກັນໄດ້ວ່າ ຄືເພິ່ນເວົ້າໄວ້ແລ້ວ ບໍ່ວ່າຈະເປັນສະມະນະພາມ ຫຼືເປັນເທວະບຸດເທວະດາ ເປັນມານ ເປັນພົມ ຂໍ້ທີໜຶ່ງກະ ມັນຄືມັນບໍ່ມີປະກັນໄດ້ວ່າບໍ່ໃຫ້ແກ່ ສິ່ງທີ່ມີຄວາມແກ່ເປັນທຳມະດາວ່າ ບາງສະບັບຫຼວງວ່າຢ່າແກ່ຊີ້ນະ ແຕ່ສະບັບຈຸລາວ່າບໍ່ແກ່ ມັນບໍ່ແກ່ນີ້ມັນເປັນໄປບໍ່ໄດ້ ຮັບປະກັນວ່າສິ່ງທີ່ມີຄວາມແກ່ນີ້ບໍ່ແກ່ລະ ບໍ່ມີໃຜຄ້ຳປະກັນໄດ້ ຫຼືວ່າຢ່າແກ່ຈັ່ງຊີ້ ເປັນໄປບໍ່ໄດ້ ມັນຕ້ອງແກ່ ຢູ່ເຫິງມັນກໍຕ້ອງແກ່ ແຕ່ເພິ່ນເວົ້າທຳມະດາແກ່ມັນມີສອງແກ່ນະ ໜຶ່ງແກ່ປົກປິດ ສອງແກ່ເປີດເຜີຍ ສ່ວນຫຼາຍເຮົາເຫັນແຕ່ແກ່ຂໍ້ທີສອງ ແກ່ເປີດເຜີຍ ເຫັນບໍ່? ຜົມຫງອກ ເນື້ອຫ່ຽວ ໜັງຍານ ຫູໜາ ຕາຟາງ ຫຼັງຄົດ ຫຼັງກອງ ອັນນີ້ແກ່ເປີດເຜີຍ ເຫັນສະພາບຮ່າງກາຍປ່ຽນແປງໄປ ຊຸດໂຊມໄປ ເຮົາກໍເຫັນແລ້ວວ່າ ໂອ້ ຜູ້ນີ້ແກ່ແລ້ວ ເຖົ້າແລ້ວ ແຕ່ແກ່ປົກປິດນີ້ຄົນບໍ່ຄ່ອຍເຫັນນະ. ທີ່ຈິງແກ່ມາຕັ້ງແຕ່ມື້ເກີດພຸ້ນ ແກ່ປົກປິດນະ ຄືສະພາບເກົ່າມັນຄ່ອຍໆເສື່ອມໄປ ອັນນັ້ນແຫຼະມັນແກ່ນະ. ຈາກເດັກມື້ໜຶ່ງ ຄັນແມ່ນໃນຄັນມານດານະ ປະຕິສົນທິແລ້ວນະ 2 ວັນ 3 ວັນ ສະພາບເກົ່າຄ່ອຍໆປ່ຽນໄປ ເສື່ອມໄປນະ. ຈາກນ້ຳຂຸ່ນໃສໆ ເປັນນ້ຳຂຸ່ນ ຄືນ້ຳລ້າງເນື້ອ ຕໍ່ມາກໍເປັນຫົວ ເປັນປັນຈະສາຂາ ມີແຂ້ງມີຂາ ມີແຂນໂປ່ງອອກ ສະພາບເກົ່າມັນຄ່ອຍໆເສື່ອມໄປ ອັນນັ້ນແຫຼະມັນແກ່ ເຫັນບໍ່? ແກ່ປົກປິດນະ. ທີ່ຈິງໃນຂະນະທີ່ມັນກຳລັງດຳເນີນໄປ ມັນແກ່ໄປ ແກ່ໄປ ແກ່ໄປ ແຕ່ຢ່າງທ່ານເຄີຍເວົ້າວ່າ ຄັນມັນແກ່ໃນຄວາມເປັນໜຸ່ມນະ ເປັນເດັກ ເປັນໜຸ່ມ ເປັນເດັກຈະເລີນໄວຂຶ້ນມາເປັນບ່າວເປັນສາວນະ ຈາກເດັກນ້ອຍໆ ແລ້ວກໍຄ່ອຍໆໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ຢ່າງທ່ານມັກເວົ້າແກ່ຂຶ້ນນະ ແກ່ຂຶ້ນ ນີ້ເຫັນບໍ່? ຄືແກ່ແລ້ວ ອັນນັ້ນເປັນໜຸ່ມເປັນສາວຊະ ໜ້າເບິ່ງໜ້າຊົມ. ບາດນີ້ອາຍຸ 50-60 ໄປແລ້ວ ແກ່ລົງໄດ໋ບາດ ແກ່ລົງໄດ໋ບາດນີ້ນະ. ມັນຊິເປັ່ງປັງ ມັນຊິເຕັງຕຶງຄືເກົ່າ ບໍ່ມີທາງແລ້ວບາດນີ້ ມີແຕ່ຫ່ຽວເຂົ້າ ແມ່ນບໍ່? ເນື້ອຫ່ຽວໜັງຍານ ເປັນກະເປັນດ່າງສາລະພັດ ຜົມກະເຄີຍດຳຄັກ ອ້າວ ເປັນຜົມຂາວຜົມຫງອກໄປແລ້ວບາດນີ້ ຮະ ອັນນັ້ນແຫຼະແກ່ລົງ ຍາທ່ານນະ ໂຕນີ້ຄັບ ແກ່ເປີດເຜີຍແລ້ວບາດນີ້ນະ ແກ່ເປີດເຜີຍແລ້ວ ແຕ່ຄົນບໍ່ຄ່ອຍເຫັນແກ່ປົກປິດ ທີ່ຈິງກຳລັງແກ່ໄປ ແກ່ໄປ ແກ່ໄປ ສະພາບເກົ່າຄ່ອຍໆປ່ຽນໄປ ເສື່ອມໄປ ອັນນັ້ນແຫຼະມັນແກ່ນະ. ກໍເລີຍເວົ້າໃຫ້ມັນຈື່ງ່າຍ ທ່ານວ່າ ຄັນແກ່ເພື່ອຄວາມເປັນໜຸ່ມເປັນສາວ ແລ້ວວ່າແກ່ຂຶ້ນ ຄັນເບິດເປັນສະກັນ ໄວໜຸ່ມເບິດໄປແລ້ວ ຜ່ານໄປເຂົ້າໄວເຖົ້າ ບາດນີ້ແກ່ລົງ ລົງອີ່ຫຼີຫຼໍເນາະ. ຫຼັງນັ່ງຊື່ໆ ມັນກໍກອງລົງ. ຍາປູ່ມະຫາທອງມາແຕ່ກີ້ນະ ວັດຫຼັກ 6 ນະ ມາລາ ມາລາດເດ້ລາວ ລາວເວົ້າເປັນຕາຫົວພາສາບູຮານ. ຍາປູ່ຄອກເຫຼັກນະ ນັ່ງມັນລະກອງລົງ ກອງລົງ ລາວວ່າ ຍ່າງໄປຍືດຂຶ້ນມັນກໍກອງລົງ. ໂອ້ ມັນເຖົ້າ ລາວ ແລ້ວກໍຫົວ ເວົ້າແລ້ວກໍຫົວ ຜູ້ເຖົ້າ. ແນວໃດມັນກໍບໍ່ຂຶ້ນ ຍືດຂຶ້ນມັນກໍກອງລົງພຸ້ນ. ນັ້ນ ມັນເປັນໄປ ຮອດເຖິງເວລາມັນແກ່ລົງ ສຸດທ້າຍກໍບາງຄົນຍ່າງຈົນຢາກໜ້າຄຸ້ມຂີ້ດິນໄປ. ອັນນັ້ນແຫຼະ ເຮົາຊິເຫັນ. ນີ້ຄືຄວາມແກ່, ບໍ່ມີຜູ້ໃດຄ້ຳປະກັນໄດ້ວ່າບໍ່ແກ່ຫຼືຢາກແກ່. ອັນນີ້ກໍລອງຄິດເບິ່ງເນາະ, ບໍ່ຕ້ອງກ່າວວ່າອັນ ແຕ່ຄົນທຳມະດາເຮົາແຫຼະ. ຄັນໃນທີ່ນີ້ໝາຍເຖິງສະມະນະພາມ ກັບລວມເຖິງພະພຸດທະເຈົ້າເຮົາດ້ວຍ. ພະພຸດທະເຈົ້າເພິ່ນກໍບໍ່ຄ້ຳປະກັນນະ, ກາຍສັງຂານອັນນີ້ມັນຕ້ອງແກ່ແນ່ນອນນະ. ນອກຈາກເຖິງນິບພານແລ້ວ ມັນຈັ່ງບໍ່ເກີດ ບໍ່ແກ່ ບໍ່ເຈັບ ບໍ່ຕາຍນະ, ດັບເຫດຂອງການແກ່ແລ້ວ. ແຕ່ຄັນຍັງມີຂັນທັງຫ້າ ມີທາດທັງສີ່ ຄືເວົ້າມາຫັ້ນ ຫຼືວ່າຂັນຫ້າປະກອບກັນຢູ່ນີ້ ມັນກໍຕ້ອງແກ່ເປັນທຳມະດາ ທີ່ເປັນກາຍຫຍາບທີ່ເຮົາເຫັນກັນຢູ່. ສອງ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກ ທີ່ຈະປະກັນສິ່ງທີ່ມີຄວາມເຈັບໄຂ້ເປັນທຳມະດາວ່າບໍ່ເຈັບ. ອັນນີ້ກໍຮັບປະກັນບໍ່ໄດ້, ບໍ່ເປັນຫຼາຍກໍເປັນໜ້ອຍແຫຼະນະ ໃນຮ່າງກາຍອັນນີ້. ແຕ່ວ່າອາດຕະມາມັກອັນໜຶ່ງ ເພິ່ນເວົ້າ ເພິ່ນປຽບໄວ້ວ່າ ກາຍນີ້ເປັນຮັງຂອງໂລກ. ມັນແມ່ນອີ່ຫຼີນະ, ຈັກໂລກພິສັງພິຍາມັນມາເກີດໃນນີ້ນະ. ເຈັບທ້ອງ ເຈັບຫົວ ເຈັບຫັ້ນ ເຈັບນີ້ ເຈັບແຂ້ງ ເຈັບຂາ ເຈັບຫູ ເຈັບຕາ ເປັນສາລະພັດໂລກນະ. ຍາທ່ານມີໂລກປະຈຳຕົວອັນໜຶ່ງ ກໍຄືກ່ຽວກັບຫຼອດລົມ, ແຕ່ກີ້ໂລກພູມແພ້. ຫຼອດລົມອາດຈະມັນຢາກອັກເສບ ອາກາດເຢັນອີ່ຫຍັງ ຫຼືຖືກຂີ້ຝຸ່ນຂີ້ດິນ ມັນຢາກມີບັນຫາຢູ່ເລື້ອຍນະ. ແລ້ວກະປວດແອວ ໄປນັ່ງເຫິງປວດແອວ. ຫວ່າງ 2 ເດືອນມານີ້ ແອວພັດໄຄ ມາປວດຂາບາດ ປວດຫົວເຂົ່າ. ໂອ້ຍ ອີ່ຫຍັງເອົາອີກເນາະ ວ່າຊັ້ນເດີ. ຈັ່ງແມ່ນມັນເປັນຮັງໂລກຄັກໆ. ໄຄແອວພັດມາລົງເຂົ່າບາດນີ້ ລົງແຂ້ວ ເຂົ່າ ປວດເຂົ່າ. ຫາກະໄຄມາຫວ່າງ 2 ມື້ມານີ້ແຫຼະ ເປັນເດືອນແລ້ວໃດ ແຕ່ເປັນມານີ້. ຫາກິນຢາ ແມ່ອອກກໍຂົນຢາມາໃຫ້ ຈັກຢາພິສັງພິຍາ ຢາໝອງເປັນ 10 ຊະນິດ ທາເບິດຄູ່ແນວ ທາອັນໃດກໍຍັງພໍປານຄືເກົ່າຢູ່ນະ. ແຕ່ມາ 2 ມື້ມັນຄືໄຄໆແດ່ນະ. ອັນນັ້ນແຫຼະ. ໂອ້ ມັນມາເອົາແລ້ວບໍ? ຄິດໄປຄັກໆ ຄັນແມ່ນຜົນຂອງກຳມັນມາຕາມທັນ ກໍຢາກຄືແຫຼະ ບໍ່ຢາກຄືແຫຼະ ແມ່ນນັ້ນລະ ແຕ່ຫາກບໍ່ມີຕາທິບເຫັນນຳເພິ່ນນະ. ເພາະອີ່ຫຍັງເຮົາເຮັດກັບເຂົາຫັ້ນນະເນາະ ມາຄິດເບິ່ງຄັກນະ ຄືເຮັດໃຫ້ເຂົາເປັນເດັກນ້ອຍນະ ໄປຫັກຂາກົບຂາຂຽດ ໄປຄ້ອງກະປອມ ຢ້ານມັນແລ່ນ ຫັກຂາມັນ ໂດຍສະເພາະຂາຫຼັງ ຂາຢັນມັນນະ ສອງຂານະ ມັນກໍໄປບໍ່ໄດ້ແລ້ວ ແລ່ນບໍ່ໄດ້ແລ້ວ ມີແຕ່ຂາໜ້າ ມັນແລ່ນບໍ່ໄດ້ແລ້ວ ມັນບໍ່ມີຂາຢັນຊ່ອຍ. ຫັກຂາຫຼັງແລ້ວບໍ່ພໍ ໄປຈັບມັນ ພະງູມາຂົບ ຫັກຄາງກະໄຕມັນອີກ. ເປັນເດັກນ້ອຍຄຶດຄືນ ວ້າຍ ອັນນະ ຈິຫຼໍ້ຈິນາຍ ມັນດີດ ມັນເຕັ້ນໜີ ເດັດຂາມັນ ຂາດີດມັນນະ ເດັດຂໍ້ມັນນະ ບ່ອນມັນ ຂໍ້ທາງຫຼັງມັນນະ ຂານ້ອຍໆມັນນະ ປະແຕ່ຂາໂຕ້ຍມັນໄວ້. ໂອ້ຍ ແມ່ນ ຈັກມັນເທົ່າໃດແລ້ວ ຄິດໄປຄິດມາ ເອີຍ ມັນມາເອົາກໍດີແລ້ວນະ. ຄິດໄປຄິດມາ ແນ່ ແຕ່ມັນກໍເກີດຈາກຫຼາຍຢ່າງໃນຄວາມເຈັບໄຂ້ ເກີດຈາກອີ່ຫຍັງ ເກີດຈາກອາຫານ ເກີດຈາກອາກາດ ເກີດຈາກຈິດນະ ເກີດຈາກການປ່ຽນແປງຂອງຮ່າງກາຍ ເອີ້ນວ່າຈາກອາກາດ ອາຫານ ເປັນໄປໄດ້ ເກີດຈາກກຳນະ ກຳດ້ວຍນະ ໂລກນະ ທາງກາຍເກີດຈາກກຳດ້ວຍ. ເຫັນບໍ່? ບາງຢ່າງປົວຍາກ ບາງເທື່ອຈົນໝໍກວດຫາກໍບໍ່ເຫັນ ຫາກເຈັບບໍ່ເຊົານະ ແບບນັ້ນ. ປີນັ້ນຍາທ່ານ ຊິເວົ້າໃຫ້ຟັງໜ້ອຍໜຶ່ງ ເຄີຍເວົ້າຢູ່ ຜູ້ໃດທີ່ອາດຊິມີຜູ້ໄດ້ຍິນໄດ້ຈື່ ໄປຕອນຢູ່ວັດອົບມາ ກ່ຽວກັບຄວາມເຈັບໜ້ອຍໜຶ່ງເນາະ ໃຫ້ເບິ່ງໂມງນຳແດ່ແມ່ນລະ ມີໂມງຢູ່ບໍ່ໃນນີ້? ຮະ? ໂອ້ ຢູ່ໃສ? ຍັງຈັກນາທີນີ້? ຫຶ? ຮອດຈັກນາທີ? 7 ໂມງ 8 ໂມງເຄິ່ງບໍ່? ໂອເຄ ໂອເຄ ອັນນີ້ແຫຼະ ປີນັ້ນລະ ຂໍອະໄພຕ້ອງເລົ່າຄວາມຈິງ ມີເປັນໂລກທ້ອງຜູກແດ່ ຢູ່ອົບມາ ແລ້ວມັນຖ່າຍຍາກຫັ້ນນະ ອຸດຈາລະມັນແຂງ. ມື້ນັ້ນໄປເອົາເຈ້ຍເຂົ້າໄປອ່ານ ຈັກເຈ້ຍຫຍັງແຫຼະ ເປັນເຈ້ຍໃບດີກາບໍ່ໄດ້ຫຍັງແຫຼະ ກໍໄປຖ່າຍໄປອ່ານໄປນຳ ລືມຕິ ລືມຕັ້ງໃຈທາງລຸ່ມນະ ບໍ່ລະວັງ ຫາກມັນກະເບັ່ງ ມັນກະອອກຍາກ ມັນແຂງ ແລ້ວມັນໂດດລວກອອກເລີຍນະ ອອກມາແລ້ວແສບໆ ບາດສຸດທ້າຍ ແສບໃນຮູທະວານ ເອີຍ ມັນຄືແສບໆ ຫຼຽວເບິ່ງ ມັນໂລດ ຫຼຽວເບິ່ງນ້ຳໃນຮູວິດ ມັນໂລດຍ້ອຍປັບໆໆໆ ເລືອດນະ ເອົ້າ ເລືອດອອກວ່າຊັ້ນ ຈົນເອົາມືບາຍເບິ່ງພຸ້ນນະ ໂອ້ຍ ເລືອດອີ່ຫຼີເດ້ວ່າຊັ້ນ ກະລ້າງ ລ້າງອອກມາ ເຈັບ ບາດເລີ່ມເຈັບແລ້ວ ອອກມາເຈັບ ເຈັບ ບໍ່ແມ່ນເຈັບແຕ່ໃນຮູທະວານ ມັນເຈັບໝົດຂະໜຸຍກົ້ນນີ້ເລີຍ ເຈັບຢູ່ນອກພີ້. ເອົ້າ ຄືມາເຈັບຮອດນອກພີ້ ມັນເປັນບ່ອນດຽວ ມັນເຈັບໄປທົ່ວທີບພຸ້ນນະ. ນັ່ງໄຫວ້ພະ ນັ່ງຫຍັງກໍພິກໄປພິກມາ ບິດຊ້າຍບິດຂວາ ມັນເຈັບເດ້. ໂອ້ຍ ທໍລະມານແທ້ບາດນີ້ ນັ່ງແຈບບໍ່ໄດ້ແລ້ວ ນັ່ງຄຸເຂົ່າ ບຽງໄປບຽງມາ. ຕອນນີ້ຕອນນັ້ນກໍຫາຢາມາກິນ ຢາແກ້ລິດສະດວງ ແກ້ອັກເສບຫຍັງກໍກິນ ມັນກໍບໍ່ເຊົາ ແຕ່ມັນໄປຖ່າຍແລ້ວມັນອອກສາມມື້ ເລືອດອອກຢູ່ຄູ່ມື້ ຕອນໄປຖ່າຍຊີ້ ມັນໄປຖືກບາດມັນ ອຸດຈາລະຫຍັງ ກາຍມື້ທີສີ່ໄປກໍບໍ່ອອກ ແຕ່ຫາກເຈັບບໍ່ເຊົາບາດນີ້. ພໍດີຕອນນັ້ນກໍໄປເຂົ້າປະລິວາດ ໄປເຂົ້າກຳຢູ່ວັດອາຈານຄຳພົດ ໄປ ກໍເລີຍບອກໝູ່ຄະນະວ່າ ເນຍ ຕອນນັ້ນກໍອາຈານ ເອີ້ນອາຈານ ອາຈານບໍ່ໄດ້ມາທຳວັດນຳເດີ ມີແຕ່ມາບອກວັດ ມາສະມາທານວັດເນາະ ເກັບວັດຫັ້ນນະ ແລ້ວກໍຂໍປະຕິບັດສະເພາະຕົວເອງ ເລົ່າເລື່ອງໃຫ້ເພິ່ນຟັງ ມັນເຈັບ ມັນນັ່ງບໍ່ໄດ້. ເພິ່ນກໍເລີຍໃຫ້ກຸຕິນ້ອຍຫຼັງໜຶ່ງ ແລ້ວກໍມີມຸ້ງຍາວໆເດ້ ເພິ່ນເຮັດແຍງອ້ອມໄປເລີຍ ໃນກັນຍຸງນະ ແລ້ວກຸຕິຢູ່ທາງໜ້າຫັ້ນຫຼັງໜຶ່ງ ໃຫ້ໄປຢູ່ຫັ້ນ ເປັນລູກກຳຕອນນັ້ນເນາະ. ແຕ່ທ່ານບໍ່ຂຶ້ນເລີຍ ບໍ່ຂຶ້ນກຸຕິນະ ໄປປູສາດນອນຢູ່ສຸດແຍງນະ ມັນເປັນປູຊີເມັນໄວ້ ພໍລົມໂຕຢູ່ ຂຶ້ນໄປປີສັງວະ ໜີຍຸງກໍບໍ່ເຂົ້າ ສຳບາຍພໍແຮງວ່າຊັ້ນ. ເດີນ ນັ່ງ ຍ່າງ ນັ່ງປະມານ 5 ນາທີ 10 ນາທີ ຍ່າງເດີນຈົງກົມ ເອົາຍ່າງກັບຢືນຫຼາຍກວ່າ ນັ່ງບໍ່ໄຫວ ແລ້ວກໍນອນ ມັນເຈັບ. ໄປບອກວັດເຊົ້າແລງແລ້ວ ກັບມາປະຕິບັດຜູ້ດຽວ ກາງເວັນກາງຄືນ ຍັງສາມມື້ຊິອອກອາພານ ມັນທໍລະມານ ມັນຄິດຫາກຳ ຄິດຫາບາບຕົວເອງ ໃນຊາດນີ້ໄປເຮັດຫຍັງ ຜູ້ຂ້າເກີດມາ ຄືບໍ່ເຄີຍໄປແທງກົ້ນໃຜນາ ຄິດນະ ຄັນແມ່ນຄົນນຳກັນນະ ຄືບໍ່ເຄີຍເຮັດແນວນັ້ນນາ ຄິດຫາສັດໄດ້ບາດນີ້. ແຕ່ເປັນພະເປັນເນນ ເຮົາກໍບວດແຕ່ນ້ອຍເນາະ ກໍບໍ່ໄດ້ເຮັດແນວນັ້ນ ຄິດໄປຫາເປັນພໍ່ອອກພຸ້ນແຫຼະ ບັດນີ້ເປັນເດັກນ້ອຍຢູ່ບ້ານ ຄົນບ້ານນອກເຮີ້ຍ ເຮັດຫຍັງກັບສັດກັບສາ ໄປແທງກົ້ນແທງກອຍມັນແນວໃດ ປູປາໜູກູກົບຂຽດອັນໃດຊັ້ນ ກໍຄືບໍ່ໄດ້ເຮັດໄປແນວນັ້ນນາ. ຄັນວ່າກົບຂຽດກໍຄືບໍ່ໄດ້ແທງກົ້ນມັນ ຄິດໄປແລ້ວເຫັນຈິຫຼໍ່ນະ ໃສ່ຂີ້ມັນຫັ້ນເດ້ ເດັດກົ້ນປອດດຶງໄສ້ອອກມາເລີຍ. ປາດໂທ້ ມັນຈັກເທົ່າໃດໂຕ ກວ່າຊິໄດ້ປົ່ນ ກວ່າຊິໄດ້ແກງ ໄດ້ຂົ້ວ ມັນບໍ່ໄດ້ໜ້ອຍໃດ໋. ຄັນແມ່ນປົ່ນນ້ອຍກໍຫຼັກ 10 ຂຶ້ນໄປແຫຼະເນາະ ຈິຫຼໍ່ນະ. ໂອ້ ຄິດ ຫຼືວ່າໂຕນີ້ບໍ ຊັ້ນນະ. ແລງມາກໍໄຫວ້ພະພາວະນາ ແລ້ວກໍແຜ່ເມດຕາ ແຜ່ສ່ວນບຸນໃຫ້ເຂົາ. ມັນແມ່ນກຳໄປເຮັດກັບຈິຫຼໍ່ ໃສ່ ບໍ່ແມ່ນໃສ່ແຕ່ຂີ້ທັງກົ້ນເດ້ ໃສ່ຂີ້ຄໍອີກ ຫັກຄໍດຶງອອກອີກເດ້ ມັນດຳໆ ຕອນໃຫຍ່ໆ ມັນພຸງເທິງມັນນະ. ອາໂທ້ ຄິດໄປຄິດມາ ເຈົ້າພໍ່ມັນເຈັບກ້ານຄໍບໍ່ເຊົານະ. ລອງອະທິຖານເບິ່ງບາດນີ້ ກ່ອນນອນມື້ນັ້ນໄຫວ້ພະນະ ມັນແມ່ນກຳເຮັດໄຂ່ຂີ້ຈິຫຼໍ່ອີ່ຫຼີໃນຊາດນີ້ມາທັນແລ້ວ ຂໍແຜ່ສ່ວນບຸນໃຫ້ມັນມາຮັບອະນຸໂມທະນາສ່ວນບຸນ ໄດ້ຂອດກຳກັນທຳເວນແກ່ກັນແລະກັນເດີ ອະໂຫສິກຳ ແມ່ນຂໍຂະມາກຳນະ. ໃຫ້ເອົານະ ຢ່າໄດ້ມີເວນມີໄພ ຄືແຜ່ເມດຕາໃຫ້ລະ ໃຫ້ຊ່ວງໃຫ້ເຊົາເດີ ວ່າຊັ້ນ ມັນທໍລະມານ ມາຮັບໃຊ້ກັນເບິດແລ້ວ. ກໍນັ່ງສະມາທິເດີນຈົງກົມພໍສົມຄວນ ປະມານ 10 ໂມງ 11 ໂມງກາງຄືນກໍນອນ ນອນກໍຫຼັບດີຢູ່ ຕອນນອນມັນບໍ່ເຈັບປານໃດ. ຕື່ນນອນຂຶ້ນມາ ກະມາຊ່ວຍໜ້າ ໄປຮ່ວມເພິ່ນ ເພາະວ່າເພິ່ນຈະຕ້ອງບອກວັດກ່ອນໄຫວ້ພະເດ້ ແລ້ວກ່ອນພາວະນາເນາະ ໄປຮອດຕ້ອງບອກວັດກ່ອນ. ເພິ່ນບັງຄັບໃຫ້ພະລູກກຳຕ້ອງລຸກ ຄັນເຈົ້າບໍ່ລຸກເຈົ້າກໍບໍ່ໄດ້ບອກວັດຫັ້ນເດ້. ເພິ່ນໃຫ້ບອກກ່ອນນະ ກໍເລີຍໄປນຳໝູ່ຄະນະ ທັນເວລົມເວລາ ໄປນັ່ງເບິ່ງ ຄືບໍ່ເຈັບເວີຍ ນັ່ງເລີຍຈົນເຊົ້າຮອດພີ້ແລ້ວ ຈົນຮອດ 6 ໂມງເຊົ້າ ເພາະວ່າເພິ່ນຕື່ນຕີ 1 45 ນາທີເດ້ ອາຈານກຳພົດ. ຕີ 2 ມານັ່ງສະມາທິ ຕີ 4 ຈັ່ງໄຫວ້ພະທຳວັດ ໃນນັ້ນຄູ່ມື້ ຈົນແຈ້ງ ຈັ່ງເລີກກັນ ຈັ່ງໄດ້ບອກວັດເກັບວັດ. ປາກົດວ່າເຊົ້ານັ້ນຢູ່ແລ້ວເລີຍ ແລ້ວກໍຟັງອາການເບິ່ງ ບໍ່ມີ ບໍ່ເຈັບ ບໍ່ຫຍັງ ມິດ ເຢັນສະບາຍເລີຍ ກໍຈົນຮອດມື້ເລີກ ມື້ອະພານກຳ ທ້າວປານນີ້ ບໍ່ໄດ້ກິນຍົງກິນຢາຕໍ່ມາເລີຍ ແລ້ວເລີຍ. ໂອ້ ມັນມາເອົາເນາະ ຈິຫຼໍ່ ມາເອົາທັນຊາດນີ້ນະ. ນີ້ ແຕ່ວ່າບາງຢ່າງເຮົາກໍ ຄັນແມ່ນກຳປັດຈຸບັນ ຫຼື ອະດີດຕະຊາດກໍຕາມ ມາໃຫ້ຜົນນີ້ ແຜ່ສ່ວນບຸນໃຫ້ເຂົາ. ຫຼາຍໆລາຍການ ຍາທ່ານຊິບໍ່ທັນໄດ້ເວົ້າດອກມື້ນີ້ ເພາະວ່າເວົ້າໂຕນີ້ບາງເລື່ອງ ທີ່ຈິງຫຼາຍເລື່ອງນະ ຍາທ່ານບໍ່ໄດ້ກິນຢາ ມັນຫາຍ ແຜ່ບຸນໃຫ້ເຂົານີ້ນະ. ມີຫຼາຍໂລກຢູ່ ຫຼາຍເທື່ອເປັນຢູ່ ນັ້ນນະ ຄືກິນຢານະ ທາຫຍັງກໍບໍ່ເຊົານະ ກໍມັນນະ ມັນກໍຢາກວ່າຢູ່ເດ້ນະ. ພະພຸດທະເຈົ້າກໍຕັດໄວ້ຢູ່ນະ ໂລກເກີດຈາກກຳນະ ວິບາກກຳມັນໃຫ້ຜົນ. ໃນອັນນີ້ມັນຈະວ່າ ຊິບໍ່ໄດ້ອະທິບາຍຫຍັງເພີ່ມເຕີມຫຼາຍດອກ ເພາະແຕ່ລະຂໍ້ເຮົາເຂົ້າໃຈກັນຢູ່ແລ້ວເນາະ. ນີ້ຍົກຕົວຢ່າງໃຫ້ເບິ່ງ ອັນນີ້ຄວາມເຈັບໄຂ້ນີ້ກໍຊິມີຢູ່ບາງຄົນທີ່ບໍ່ມັກເຈັບມັກໄຂ້ ກໍອາດຊິມີ ເອີ້ນວ່າມີໂລກໜ້ອຍ ແຕ່ກໍມີ ເປັນມີໂລກໜ້ອຍ ໂລກເບົາບາງ ແຕ່ກໍມີຢູ່ບໍ່ຫຼາຍກໍໜ້ອຍນະ. ອັນນີ້ເພິ່ນໝາຍເຖິງຄວາມເຈັບໄຂ້ທາງຮ່າງກາຍເດ້. ແຕ່ໂລກທາງໃຈນີ້ ໂອ້ຍ ແມ້ແຕ່ຊົ່ວຂະນະກໍຍາກ ຜູ້ຊິບໍ່ມີໂລກທາງໃຈນະ ໂດຍສະເພາະຜູ້ຍັງມີກິເລດນະ ແມ່ນບໍ່? ມັນຄິດຟຸ້ງປຸງແຕ່ງນັ້ນນີ້ແຫຼະ ຢາກໄດ້ນັ້ນໄດ້ນີ້ ລາງເທື່ອກໍຮັກ ລາງເທື່ອກໍຊັງ ລາງເທື່ອກໍພໍໃຈບໍ່ພໍໃຈ ນັ້ນຄືໂລກທາງໃຈ. ສາມ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະພາມ ເທວະດາ ມານ ພົມ ຫຼື ໃຜໆໃນໂລກທີ່ຈະປະກັນສິ່ງທີ່ມີຄວາມຕາຍວ່າ ເປັນທຳມະດາວ່າບໍ່ຕາຍ ຫຼື ຢ່າຕາຍ ໃຜປະກັນບໍ່ໄດ້. ອັນນີ້ແນ່ນອນທີ່ສຸດ. ມາຄິດເບິ່ງຄັກໆແລ້ວ ອັນຄົນເຮົາເກີດມາແລ້ວຕາຍນີ້ນະ ສັດທັງຫຼາຍ ວ່າຊັ້ນ ວ່າສັດທັງຫຼາຍ ເພາະວ່າບໍ່ວ່າເທວະດາ ມານ ພົມ ມະນຸດ ເທວະດາ ມານ ພົມ ອະບາຍະສັດ ມັນມີເກີດແລ້ວກໍມີຕາຍເບິດ. ແລ້ວນີ້ເມື່ອເຮົາວຽນວ່າຍຕາຍເກີດຢູ່ຈັ່ງຊີ້ແລ້ວ ເບິ່ງແນວໜຶ່ງຢາກ ກໍຄືບໍ່ມີວຽກເນາະ ຊິທ່ຽວມາມ້ຽນກັນຢູ່ນີ້ແລ້ວນະ. ເບິ່ງແນວໜຶ່ງຄືມາຈູດກັນຫຼິ້ນຢູ່ນີ້ນະ. ຄັນແມ່ນສູດກັນກໍສູດກັນໄປສູດກັນມາ ອັນຍາຄູກໍໄດ້ ບັດຍາຄູເພິ່ນມໍລະນະກໍສູດກັນແຫຼະ ເພິ່ນກໍໄດ້. ມັນຊິພາກັນສູດກັນຈູດກັນຫຼິ້ນຢູ່ນີ້ແລ້ວ. ເພິ່ນຈັ່ງວ່າວຽນວ່າຍຕາຍເກີດນະ. ແຕ່ຄວາມຈິງຄວາມໄທເຂົາເຈົ້າວຽນວ່າຍເດ້. ຍາທ່ານມັກເອົາມາແປເນາະ ເທື່ອ ວຽນວ່າຍຕາຍເກີດແປວ່າແນວໃດ? ແປຄວາມລາວເບິ່ງ. ແຕ່ລາວເຮົາມັກວ່າວຽນວາຍ ແຕ່ຄັນເວົ້າຕາມໄທນະວຽນວ່າຍ. ຖືກຕ້ອງ. ຄັນຄວາມລາວເຮົາກໍວຽນລອຍຕາຍເກີດ. ເອົາ ວ່າຍກໍແປວ່າລອຍ ພາສາໄທ ຂອງພາສາໄທເດ້ອັນນະ. ເຮົາເວົ້ານຳຫຼັງເຂົາ ບັດພໍມາປ່ຽນຄວາມລາວ ເຮົາລະບໍ່ໃສ່ສະໄໝເອກນະ ວຽນວາຍ. ໄມ້ເອກໄທກໍວ່າຍເດ້. ວ່າຍແປວ່າລອຍນ້ຳ ວ່າຍນ້ຳຫັ້ນນະ. ເຂົາວ່າເຮົາກໍວ່າຍ ວຽນລອຍ ວຽນລອຍຕາຍເກີດ ລອຍໄປລອຍມາໃນວັດຕະສົງສານນະ. ຫັ້ນແຫຼະ. ຜູ້ລອຍຂ້າມກໍມີ ຜູ້ລອຍບໍ່ຫວິດກໍຈົມນະ ແບບນັ້ນ. ຖືກປາຮ້າຍກິນໄປກໍມີ. ປຽບເໝືອນລອຍຂ້າມນ້ຳ ໄພໃນນ້ຳຫັ້ນເດ້. ໄພຄືຄື້ນ ໄພຄືອັນນ່າ ອີຫຍັງ ນ້ຳວົນ ໄພຄືປາຮ້າຍ ຄືແຂ້ກ່ອນ ຄືຈໍລະເຂ້ ຄືແຂ້ ແລ້ວກໍໄພຄືປາຮ້າຍ ຫັ້ນແຫຼະ. ລອຍຂ້າມ ກໍໄປເຈີມານໄພສີ່ປະການນີ້ກໍໄປບໍ່ລອດ ແລ້ວກໍເສັດນະ. ແມ່ນຫຍັງບາດນີ້? ຂໍ້ສີ່ເນາະ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກທີ່ຈະປະກັນຜົນແຫ່ງກຳ ຜົນແຫ່ງກຳຊົ່ວທີ່ເສົ້າໝອງໃຫ້ເກີດໃນພົບໃໝ່. ມີທຸກເປັນກຳໄລ ມີທຸກເປັນຜົນ ມີຊາດ ຊະລາ ແລະ ມໍລະນະ ຕໍ່ໄປວ່າບໍ່ບັງເກີດ ຫຼືວ່າຢ່າບັງເກີດ. ເມື່ອຍັງທຳກຳຊົ່ວແລ້ວ ແນ່ນອນ ມັນກໍຕ້ອງເກີດໃນພົບໃໝ່ ເພາະກຳມັນເສົ້າໝອງນັ້ນ. ນີ້ກໍມີທຸກເປັນກຳໄລ ຈະຕ້ອງໄດ້ສະເຫວີຍຜົນກຳ ແລ້ວຊິມີຜູ້ປະກັນວ່າ ໂອ້ຍ ຢ່າບັງເກີດ ຢ່າໄດ້ເກີດຂຶ້ນນະ. ມັນຍັງມີກິເລດຢູ່ ຍິ່ງໄປທຳກຳອັນເສົ້າໝອງກໍແຮ່ງໄດ້ເກີດນະ. ເກີດໄດ້ເປັນມະນຸດກໍຍັງໄຄແລ້ວບໍ່ເນາະ ໄດ້ເກີດອະບາຍຍະພູມກໍແຮ່ງເຕັກແລ້ວບາດນີ້ນະ. ກຳດີມັນກໍຍັງເກີດຄືກັນ ແຕ່ວ່າເກີດໃນທາງຈະເລີນໄຄແນ່ນະ. ແຕ່ຊິໃຫ້ບໍ່ເກີດເລີຍນີ້ເປັນໄປບໍ່ໄດ້. ພິກຂຸທັງຫຼາຍ ບໍ່ມີໃຜເລີຍ ບໍ່ວ່າຈະເປັນສະມະນະ ພາມ ເທວະດາ ມານ ພົມ ຫຼືໃຜໆໃນໂລກ ທີ່ຈະປະກັນທຳສີ່ປະການນີ້ໄດ້. ອັນນີ້ເພິ່ນສະຫຼຸບຄືນເນາະ. ແຕ່ວ່າມີອັນໜຶ່ງທີ່ຍາທ່ານຢາກໃຫ້ພິຈາລະນາເລື້ອຍ ຄືຄວາມຕາຍນີ້ຄັກເດ້ ເອົາມາເຕືອນຕົວເອງເລື້ອຍໆ ມໍລະນະສະຕິ. ມັນເຜີໆນີ້ຄິດເຖິງຄວາມຕາຍ ເມົາແຕ່ຊິນອນຢູ່ນີ້ບໍ ຈັກໜ້ອຍຕາຍແລ້ວ ຊັ້ນລຸກໂລດ ໄປແລ້ວແມ່ ຊິເຮັດຫຍັງກໍເຮັດ ແນວມັນເປັນກຸສົນກໍເລີຍ ເຮົາລະຟ້າວເຮັດນະ ໄດ້ຜົນຢູ່ເດ້. ເຕືອນຕົວເອງ ເທື່ອມັນກໍພັງ ມັນເຜີໄປ ເອົາຄວາມຕາຍມາຂູ່ເລື້ອຍໆນີ້ນະ ມັນເລີດ ເຫັນບໍ່ ລາງເທື່ອເຫັນແຕ່ຂຽນລົງເຟສ ຢູ່ໄປວັນໆ ແຕ່ຖ້າຂຽນໄປຫັ້ນນະ ຄືມັນ ຈັກເຮົາຊິຕາຍລົງມື້ໃດ ເຮົາບໍ່ຮູ້ລ່ວງໜ້າຫັ້ນນະ. ແຕ່ວ່າເຮົາປະໝາດມົວເມົາແລ້ວກໍລືມໃນລາງເທື່ອນະ ລືມຮອດຕາຍນະ ຄືຊິບໍ່ຕາຍນີ້ນະ. ເມົາມ່ວນ ເພິ່ນວ່າເມົາມ່ວນລືມຕາຍ ເມົາກາຍລືມແກ່ ເມົາຜົວເມົາເມຍລືມພໍ່ລືມແມ່ ເມົາຊັບສົມບັດລືມສາສະໜາ ເມົາຕັນຫາຫູໜວກຕາບອດ ຫຼືວ່າກ່ອນໜຶ່ງວ່າເມົາຕັນຫາລືມໝົດທຸກຢ່າງນະ. ມັນແມ່ນແທ້ໆເດ້. ມັນເມົາ ມັນຫຼົງ. ຍິ່ງຄູ່ມື້ນີ້ວັດຖຸກາມແລ້ວມັນຫຼາຍ ວັດຖຸທີ່ພາໃຫ້ຫຼົງ ພາໃຫ້ຢາກໄດ້ ມັນຫຼໍ່ໃຈນະ. ເຂົາເຮັດຂຶ້ນມາມັນຫຼາຍ ແນວເປັນຮູບງາມໆ ສຽງມ່ວນໆ ກິ່ນຫອມໆ ລົດແຊບໆ ສຳຜັດນຸ້ມນວນ ຊວນໃຫ້ຫຼົງໄຫຼ ຊວນໃຫ້ເພີດເພີນ ອັນນີ້ແຫຼະ ພາໃຫ້ຮັກຊັກໃຫ້ໃຄ່ ຄືເພິ່ນວ່າແຫຼະ ເຮັດໃຫ້ຈິດໃຈຫຼົງໄຫຼ. ຄູ່ມື້ນີ້ຕັ້ງແຕ່ໃນນີ້ ອັນນີ້ກໍພໍແຮງຢູ່ນະນີ້ ໂທລະສັບນະ ໂອ້ ມີຫຍັງເຈົ້າວ່າໃນນີ້ນະ? ມີສອງຢ່າງ ມີຮູບກັບສຽງເທົ່ານັ້ນເດ້. ໃນກາມະຄຸນຫ້ານະ ມີຮູບກັບສຽງ. ຮູບງາມໆ ຄັນເອົາໃນສ່ວນງາມເດ້ ທີ່ເປັນກາມະຄຸນນະນະ ສຽງມ່ວນໆ ມັນກະມີທັງສຽງ ມີອັນບໍ່ງາມກໍມີຄືກັນນັ້ນແຫຼະນະ. ອັນບໍ່ດີກໍມີອັນນັ້ນຫັ້ນນະ ແຕ່ວ່າຈັດເປັນຮູບ ເປັນຮູບຢູ່ໃນອາຍະຕະນະ 10 ອັນນ່າ ອາຍະຕະນະພາຍໃນ 12 ກໍ ອາຍະຕະນະພາຍນອກກໍຮູບ ອາຍະຕະນະພາຍນອກຫົກເນາະ ອາຍະຕະນະພາຍນອກຫົກກໍຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ ແຕ່ໃນນີ້ມີແຕ່ຮູບກັບສຽງ ກໍຍັງພໍແຮງແຫຼະເນາະ. ປາດໂທ້ ມັນຄອບງຳ. ອາດຕະມາສັງເກດເບິ່ງ ຫວ່າງຄ່ຳນີ້ຂີ່ລົດມາ ເຫັນລົດໂຮງງານເຂົາເຈົ້າອອກມາແຕ່ໂຮງງານ ເຂົາໄປທຳງານນະ ພວກກຳມະກອນເຂົາເຈົ້າຂີ່ລົດນະ ມີແຕ່ຄົນເປັນບ່າວເປັນສາວດອກສ່ວນຫຼາຍ. ເຂົາເອົາລົດໄປຮັບເອົາ ອອກມາແຕ່ໂຮງງານ ນັ່ງໃນລົດນັ້ນ ມີໂທລະສັບໝົດຄູ່ຄົນ ນັ່ງກົ້ມຂອງໃຜຂອງມັນ. ໂອ້ ຈັ່ງວ່າເຂົາວ່າສັງຄົມກົ້ມໜ້າ ແລ້ວມັນແມ່ນອີ່ຫຼີ ເບິ່ງຄັກ. ທ່ານຂີ່ລົດມາແລ້ວຫຼຽວເບິ່ງ ໂອ້ ໃຜກໍມີກິດຈະກຳຂອງໃຜຂອງມັນນີ້ນະ ໃນໂທລະສັບ. ບໍ່ ໂອ້ ແນວນີ້ເນາະ ມັນແມ່ນແທ້ໆ. ແລ້ວກໍບໍ່ແມ່ນແຕ່ທາງໂລກແລ້ວ ມັນໄຫຼເຂົ້ານຳວັດນຳວາ ນຳພະນຳເນນ ຈົນບໍ່ເປັນອັນຮ່ຳອັນຮຽນແລ້ວນະ. ຕິດຫຼິ້ນ ຕິດໂທລະສັບ ຫຼິ້ນເກມນັ້ນ ເບິ່ງຮູບ ເບິ່ງນັ້ນອັນນີ້. ໂອ້ຍ ມາເບິ່ງແລ້ວ ນີ້ຂະໜາດມັນມີແຕ່ສອງຢ່າງນະນີ້ ຮູບກັບສຽງນະ. ຄັນແມ່ນມັນມີກິ່ນອອກມານຳໄດ້ເທື່ອໜ້າ ຈັກຊິຂະໜາດໃດ. ຫາກໄດ້ເດ້ ຄັນເຂົາຊິເຮັດເດ້ ເອົາໂມເລກຸນຂອງກິ່ນອັນໃດອັນໜຶ່ງບັນຈຸເຂົ້າໃນຫຼອດນ້ອຍໆ ອັດແໜ້ນໆເຂົ້າໄປຫັ້ນ ໄປກົດເຂົ້າ ໂອ້ ກິ່ນປາແດກວ່າຊັ້ນເດີ ກົດເຂົ້າປຸ່ມປາແດກ ກິ່ນນ້ຳຫອມມັນເຕີດອອກມາ. ໂອ້ຍ ອາດຕະມາມັນຊິໄປດົມໂທລະສັບຢູ່ຫັ້ນ ດີບໍ່ດີມັນຊິເລຍພຸ້ນລະ ເທິງຮູບກໍອອກມາພ້ອມ ກິ່ນກໍມີພ້ອມ ບາດນີ້ຕາຍຄັກໆເລີຍນະ. ມັນຫຼົງອີ່ຫຼີເນາະນະ. ຈັ່ງໃດພະພຸດທະເຈົ້າວ່າກາມະຄຸນນະ ມັນແມ່ນແທ້ ຮູບງາມໆ ສຽງມ່ວນໆ ກິ່ນຫອມໆ ລົດແຊບໆ ສຳຜັດນຸ້ມນວນ. ໂອ້ຍ ມັນຄື ຂະໜາດວ່າມີແຕ່ສອງຢ່າງນີ້ກໍບໍ່ໄດ້ແມ່ນຮູບທີ່ສຳຜັດໄດ້ອີ່ຫຼີຫຼໍທາງນອກ ບໍ່ໄດ້ແມ່ນ ຈັບກໍບໍ່ເຖິງໄດ້ເຫັນກໍໄດ້ ຢູ່ໃນຢູ່ນະ ກໍຍັງຕິດຂະໜາດວ່ານັ້ນເນາະ. ກະເຊີນທີ່ໄດ້ສຳຜັດຕົວຈິງອີ່ຫຼີ ມັນຊິຂະໜາດໃດ. ນີ້ແຫຼະ ເຮົາຊິເຫັນໄດ້ນະ. ນີ້ກະຕ້ອງເຫັນໂທດມັນດ້ວຍຊະ ຢ່າເຫັນແຕ່ຄຸນມັນ ເຫັນຄວາມບໍ່ສະອາດ ເຫັນຄວາມບໍ່ຈີລັງຍັ້ງຍືນ ບໍ່ທ່ຽງແທ້ຖາວອນ ກໍຄືວ່າຫັ້ນແຫຼະ ຄັນຮ່າງກາຍກໍ ມັນກະມີຂອງເປື້ອນເປິເນົ່າເໝັນ ເປັນຂອງບໍ່ຈີລັງຍັ້ງຍືນ ເປັນຂອງສາບຂອງຄາວ ຄືເພິ່ນເວົ້າແຫຼະ ເປັນຂອງບໍ່ສະອາດ. ກໍຕ້ອງເຫັນໃນສ່ວນທີ່ມັນເປັນປະຕິກູນ ເປັນອະສຸພະ ມັນຈັ່ງຊິຕີຖອຍຄວາມກຳລັດຄວາມພໍໃຈເຫຼົ່ານັ້ນໃຫ້ລົດໜ້ອຍຖອຍລົງ ຫຼືຈາງຄາຍໝົດໄປ. ເຫັນ ເຖິງບໍ່ທັນລະໄດ້ກໍເຫັນໂທດມັນ ເຫັນໂທດມັນແດ່ ວ່າຊະ. ຄັນບໍ່ເຫັນໂທດຈັກດີກໍ ໂອ້ຍ ມີແຕ່ຢາກໄດ້ ມີແຕ່ຢາກປຸງແຕ່ງ ມີແຕ່ຢາກມີຢາກເປັນຢູ່ຫັ້ນແຫຼະ ບໍ່ຈົບບໍ່ສິ້ນນະ. ຢ່າງປະສົບການນ້ອຍໆ ຄືຍາທ່ານມີເທື່ອໜຶ່ງ ໄປ ນ້ອງສາວໃນເຮືອນນະ ມັນມີລູກນ້ອຍ ມື້ນັ້ນລູກມັນລະໄຂ້ ມັນຍັງເວົ້າບໍ່ເປັນຫັ້ນນະ ລູກນ້ອຍໆນະ ມັນໄຫ້ອູ້ມເລາະເຮືອນຢູ່ ອີ ແມ່ກໍຮ້ອນ ອູ້ມຮ້ອນຢູ່ ມາ ໂອ້ ມັນເວົ້າບໍ່ເປັນ ຈະມັນເຈັບແນວໃດ ເດັກນ້ອຍຂອງມັນເວົ້າບໍ່ທັນເປັນຫັ້ນນະ ຕ້ອງໄປຫາໝໍຢ່າງດຽວວ່າຊັ້ນຊະ. ຈັກມັນເຈັບໝ່ອງໃດນະ ມັນມີແຕ່ໄຫ້ເລາະຢູ່ນະ ໂຢ ຍາທ່ານ ໂອ້ ມັນຍາກປານນີ້ເດ້. ມີລູກມີເຕົ້າ ເຫັນເຂົາກໍຍັງລຳບາກພໍແຮງ ກໍຄັນມີເອງກູຕາຍຄັກໆ ວ່າຊັ້ນບາດເດ້. ໂອ້ ຄັນເຮົາມີແນວນີ້ຕາຍເລີຍວ່າຊັ້ນນະ. ເວົ້າຄືມັນຄິດໄດ້ບາງຄັ້ງຫັ້ນນະ. ໂອ້ຍ ຄັນເຮົາມີແນວນີ້ຕາຍຄັກໆ ກູວ່າຊັ້ນ ອູ້ມຮ້ອນຢູ່ນີ້ ໂອ້ຍ ບໍ່ໄຫວແລ້ວຊັ້ນນະ. ຂະໜາດເຫັນລູກ ເຂົາມີລູກກໍຍັງພໍແຮງເລີຍ ກະເຊີນຊິມີເອງ ຕາຍຄັກໆ ວ່າຊັ້ນ. ອັນນັ້ນແຫຼະ ໂອ້ຍ ອູ້ມຫໍອູ້ມຫອບ ສັ່ນໄຫ້ ໂອ້ຍ ມັນທຸກປານນີ້ເດ້ນີ້ນະ. ເຫັນຜູ້ອື່ນເຂົາມີນະ ໂອ້ຍ ຄັນມີເອງ ຄັນຕົວເອງມີ ຕາຍຄັກໆ ວ່າຊັ້ນນະ. ນີ້ ອັນນັ້ນ ມັນກໍຕ້ອງເຫັນໂທດມັນນຳແດ່ວ່າຊັ້ນຊະ. ຄັນຊັ້ນມັນກໍຄືວ່າມາແຫຼະ ມັນກໍຊິຢາກໄປຫາສ້າງຄອບຄົວຕິລະ ສຸດທ້າຍກໍຢູ່ບໍ່ໄດ້ ກໍລາສິກຂາເທົ່ານັ້ນແຫຼະ. ແຕ່ຄິດ ແຕ່ບໍ່ເປັນເລື່ອງເປັນລາວໃຄແນ່ນະ. ແຕ່ກີ້ເປັນເລື່ອງອີ່ຫຼີເດ້ ແຕ່ກີ້ຊິສິກໄປເຮັດນັ້ນເຮັດນີ້ ທຳການທຳງານ ມີເມຍງາມໆ ມີລູກດີໆ ເພິ່ນເວົ້າໄປ ມີແຕ່ລວຍໆ ເພິ່ນຊິສິກໄປຂ້າກໍໄດ້ ເຮັດຫຍັງກໍລວຍເບິດເພິ່ນນະ ເຮືອນຫຼັງບັກໃຫຍ່. ຍາຄູນີ້ມັນນັກຝັນນະ. ອັນນັ້ນ ແຕ່ວ່າກະໃຄແນ່ມັນ ເຮົາບໍ່ເຮັດນຳມັນ ຄັນຮູ້ທັນນີ້ກໍຢ່າ ປ່ອຍວາງໄປ. ແຕ່ວ່າຍາທ່ານໄດ້ທຳມະໜຶ່ງ ຄືເອົາມາເປັນຂໍ້ຄິດເລັກໆນ້ອຍໆ ແຕ່ວ່າມັນໄດ້ປະໂຫຍດ ໂດຍສະເພາະຈາກຄຳບອກເຕືອນຂອງຄູບາອາຈານ ຜູ້ຫຼັກຜູ້ໃຫຍ່ເພິ່ນ. ມີເທື່ອໜຶ່ງ ຕອນນັ້ນ ຕອນອາດຕະມາເປັນ ຈົບມາແຕ່ວຽງຈັນໃໝ່ໆ ອັນນີ້ຂໍເລົ່າຈັກຄືນເນາະ ປີ 1989 ອາດຕະມາຈົບສ້າງຄູຊັ້ນກາງມາ ມາແລ້ວມາຮັບໃຊ້ປີໜຶ່ງ ມາສອນຢູ່ວັດໃຫຍ່ຫັ້ນແຫຼະ ຄິດໄວ້ວາງແຜນ ເພິ່ນຝັນອະນາຄົດ ສິກປີໜຶ່ງແລ້ວ ຮັບໃຊ້ສອນຢູ່ໂຮງຮຽນມັດທະຍົມສົງແລ້ວ ຊິລາສິກ ຊື້ສົ້ງໄວ້ ຊື້ເສື້ອໄວ້ພຸ້ນໃດ໋ ແມ່ເກີດເອີຍ. ທັງເຫິງເອົາມາແຍງນະ ເມື່ອແລ້ວ ເວົ້າອີ່ຫຼີ ເວົ້າຫຼິ້ນແກມອີ່ຫຼີເລີຍ ໄປໄຫວ້ພຸດທະ ພຸດທະຄົງຢູ່ໃນຊັ້ນອາດເດ້ ນອນຢູ່ໃນໂບດນຳເພິ່ນຫັ້ນເດ້ ເບີດຫຼັງກາງ ຫຼັງເອັນໆນະ ຮັບໃຊ້ອຸປະຖາກເພິ່ນນະ. ມີມື້ໜຶ່ງກໍໄປກາບເພິ່ນ ພໍ່ທ່ານ ຂ້ານ້ອຍຄິດວ່າຊິສິກໃດ໋ພໍ່ທ່ານ ຂ້ານ້ອຍຢາກສິກ ເວົ້າກົງໆຊີ້ແຫຼະ ເຮັດແນວໃດຂ້ານ້ອຍ ມັນຊິເຊົາຢາກສິກ ວ່າຊີ້ແຫຼະ. ເພິ່ນລະເວົ້າງ່າຍໆຊີ້ເດ້ ຊິຂໍສາທຸ ຂໍໂອກາດສອນຄວາມເພິ່ນ ມັນຄິດຊື່ໆດອກ ເພິ່ນວ່າ ມັນຄິດກະຢ່າມັນ ເພິ່ນວ່າ ເຮົາກໍບໍ່ເຮັດນຳມັນແລ້ວກໍແລ້ວ ເພິ່ນວ່າ. ເອົາ ເພິ່ນເວົ້າແນວນີ້ແຫຼະ ອອກດວງຕາ ເພິ່ນເວົ້າງ່າຍໆ ສັ້ນໆ ຈັ່ງຊີ້ ມັນກໍທຳມະດາ ເພິ່ນວ່າ ມັນຄິດ ມັນກໍມີລະ ຄົນຍັງມີກິເລດ ມັນກໍຄິດຫັ້ນແຫຼະ ເພິ່ນວ່າ ຫາກເຮົາບໍ່ເຮັດນຳມັນແລ້ວກໍແລ້ວ ເພິ່ນວ່າ ມັນຄິດແລ້ວກໍເຊົາ ເພິ່ນວ່າ ຄິດອີກກໍຮູ້ອີກ ເຊົາອີກ ເພິ່ນວ່າ ເພິ່ນວ່າ ອົດເອົາ ເພິ່ນວ່າ ອົດເອົາແລ້ວມັນກໍແລ້ວດອກ ຈັ່ງໃດມັນກໍເຊົາດອກ ເພິ່ນວ່າ ພວກມັນຄິດ ກໍທຳມະດາ ເພິ່ນວ່າ ແຕ່ເຮົາບໍ່ຄິດ ແຕ່ເຮົາຫາກບໍ່ເຮັດນຳມັນຫັ້ນນາ ເພິ່ນວ່າ ເພິ່ນວ່າ ຄິດກໍຢ່າມັນ ເຮົາບໍ່ເຮັດນຳມັນແລ້ວກໍແລ້ວ ເພິ່ນວ່າ ເພິ່ນເວົ້າສັ້ນໆ ຈັ່ງຊີ້ລະ. ໂອ້ ໂອ້ ຈົນຄິດວ່າ ສົມພໍເພິ່ນບວດແຕ່ນ້ອຍ ເພິ່ນຈັ່ງລອດມາໄດ້ເນາະ ຍາທ່ານ ເພິ່ນຮູ້ເທົ່າທັນມັນຢູ່. ເພິ່ນແບບວ່າສະຫຼັດມັນອອກໄປຕະຫຼອດ ຄວາມຄິດຕົວນັ້ນ ມັນລະດັບໄປ ດັບໄປ. ຄິດປັບ ຮູ້ທັນ ແລ້ວກໍຢ່າ ຢ່າລະ ບໍ່ເຮັດນຳມັນ ຄິດມັນກໍເຊົາ ມັນວ່າຊິຄິດໄປຕະຫຼອດເນາະ. ຄັນຄົນຄິດບໍ່ເຊົາເລີຍນີ້ ຫ້ວຍ ມີໂອກາດເປັນບ້າເດ້. ມັນເກີດແລ້ວມັນກໍດັບ ຄືກັນນັ້ນແຫຼະ. ບໍ່ໄປຊື້ແລ້ວກໍແລ້ວ ຄືຢາກໄດ້ ໂອ້ຍ ບໍ່ຊື້ແລ້ວ ບໍ່ໄປລະ ສ່ຳນີ້ກໍພໍໃຊ້ຢູ່ດອກ ກໍຢ່າ ແລ້ວໄປນະ ແບບນັ້ນ. ຫຼືວ່າມັນແພງ ໂອ້ຍ ບໍ່ມີເງິນຊື້ ຢ່າລະ ມັນກໍແລ້ວໄປນະ. ຫຼືວ່າພໍສ່ຳນີ້ກໍພໍໃຊ້ ພໍມີພໍໃຊ້ຢູ່ດອກ ພໍໄປພໍມາຢູ່ດອກ ແລ້ວໄປ. ນັ້ນນະ ອັນນີ້ກໍເວົ້າບາງຢ່າງ ບົດຮຽນບາງຢ່າງໃຫ້ຟັງ ທີ່ເຄີຍໄດ້ປະສົບມາ. ໂອ້ ຊື້ໄວ້ 4 ປີ ບໍ່ໄດ້ສິກ ແຕ່ດີອັນໜຶ່ງ ຕົວະ ໄດ້ຍ້ອນຕົວະ ແຕ່ບໍ່ໄດ້ຕົວະໃຫ້ຜູ້ໃດຜິດຫວັງໃດ໋ ບໍ່ໄດ້ໄປສັນຍາກັບແມ່ອອກໃດ໋ ບໍ່ແມ່ນຖ້າຂ້ອຍເດີ. ຕົວະກິເລດ ຕົວະພະຍາມານມັນມາຫຼໍ້ ຕົວະແນວໃດ? ຜັດມື້ໄປເລື້ອຍ. ຄັນໃກ້ຊິເຂົ້າພັນສາກໍອອກພັນສາກ່ອນ ຈັ່ງຊິລາສິກ. ອອກພັນສາແລ້ວ ເພາະວ່າ ໂອ້ຍ ເດືອນ 3 ກ່ອນ ເດືອນ 3 ແລ້ວ ໂອ້ຍ ມັນໃກ້ຊິເຂົ້າພັນສາແລ້ວ ເດືອນ 4 ເດືອນ 5 ໃກ້ຊິເຂົ້າພັນສາກ່ອນ ໃກ້ຊິເຂົ້າພັນສາ. ເອົາໄປມາ ຜັດໄປເລື້ອຍ 4 ປີ ຈົນຊິຂາດ ເອົາຊື່ໆ ໄດ້ສົ້ງເສື້ອ ກໍເລີຍບໍ່ໄດ້ສິກເລີຍວ່າຊັ້ນນະ ກໍເລີຍເອົາໃຫ້ນ້ອງນຸ່ງຫຍັງ ຢາຍເຂົາໄປຊະ ແລ້ວເທົ່າປານນີ້ ບໍ່ໄດ້ຊື້ຄືນອີກຈັກເທື່ອ ຢ່າເລີຍນະ. ມັນບໍ່ງ່າຍເດ້ ມັນເປັນແນວນັ້ນ. ຕອນນັ້ນເນາະ ເພິ່ນພາກັນປະຕິບັດທຳ ພາກັນອະທິຖານເດ້ ອະທິຖານບໍ່ສິກຫັ້ນນະ ຢູ່ວັດຈັກກັນຫານີ້ ວັດບ້ານຄໍຄຳເຖົ້ານີ້ ກໍມີສອງສາມອົງອະທິຖານຕອນນັ້ນ ມີຫຼາຍອົງ ຍາທ່ານກໍຜູ້ໜຶ່ງອະທິຖານນຳກັນ. ເທື່ອທີໜຶ່ງຢູ່ວັດຈັກກັນຫາແຫຼະ ເທື່ອທີສອງຢູ່ຕົ້ນສີມະຫາໂພອິນເດຍ ໄປອະທິຖານກັບອາຈານດຳລົງນະ ມອບກາຍຖວາຍຊີວິດ ຂໍຢູ່ໃນພະສາສະໜາຕະຫຼອດຊີວິດ ຢູ່ ເອົາເລີຍ ຕໍ່ໜ້າຕົ້ນໂພນະ ຕອນນັ້ນແຫຼະ ອະທິຖານບໍ່ລາສິກຂາ. ກາຍຫັ້ນລະມີຢູ່ທີ່ຈຳໄດ້ສອງສາມອົງ ຖອນຄຳອະທິຖານ. ໂອ້ ຖອນໄດ້ເນາະ ຢາກສິກແຮງ ຢາກລາສິກຂາແຮງ ອົດບໍ່ໄດ້ ພະຍາມານມັນບຸກຫຼາຍ ກິເລດສະມານ ຖອນຄຳອະທິຖານ ລາສິກ. ຫາກບໍ່ເອີ່ຍຊື່ເພິ່ນດອກ ຈື່ຢູ່ນະ ອັນອະທິຖານພ້ອມກັນນະ. ໂອ້ ຖອນໄດ້ເນາະ. ອາດຕະມາກໍວ່າຖອນເບິ່ງກ່ອນບໍ່ ຖອນຊ້ຳເຖົ້າຈະເປັນຫຍັງ ເຫັນໝູ່ຖອນ ຖອນກໍໄດ້ເນາະ. ແຕ່ກໍດີແນວໜຶ່ງເດ້ ຫຼັງເຮົາອະທິຖານມານີ້ກໍຄືມັນບໍ່ເປັນເລື່ອງ ແມ້ແຕ່ຝັນກໍບໍ່ເປັນເລື່ອງ ມັນບໍ່ເລື່ອງຍືດຍາວຄືແຕ່ກີ້ນະ. ແຕ່ກີ້ມັນຄິດເປັນເລື່ອງອີ່ຫຼີຫຼໍ ພວກນວນຕາ ຄືເວົ້າມາແຫຼະ ວ່າຊິໄປເຮັດຫຍັງ ເຮັດຫຍັງ ເຮັດຫຍັງ ໂອ້ຍ ເພິ່ນສ້າງວິມານໃນອາກາດແຕ່ກີ້ນະ ແຕ່ຕອນຫຼັງຫັ້ນມາບໍ່ນະ ບໍ່ເປັນເລື່ອງ ແມ້ແຕ່ຝັນກໍບໍ່ເປັນເລື່ອງ ເກືອບບໍ່ຈື່ໃນຝັນກໍໄດ້ ແຕ່ລະມື້ລະຄືນນະ. ເຂົາມາຖາມວ່າ ໂດຍສະເພາະເພິ່ນຢາກຖາມເລກນະ ຝັນຫຍັງຍາ ຈັກ ຫຼັບໄປຕື່ນມາແລ້ວບໍ່ໄດ້ວົນ ບໍ່ໃສ່ໃຈ ບໍ່ໄດ້ໃສ່ໃຈນະ ເລີຍມັນບໍ່ເປັນເລື່ອງ ບໍ່ເປັນຍາວ. ແຕ່ຄັນມັນຈື່ຍາວແລ້ວ ຢາກເປັນນິມິດຢ່າງໃດຢ່າງໜຶ່ງ ຢາກເປັນເຫດລ່ວງໜ້າ ອັນນີ້ມີຢູ່ບາງກໍລະນີ ໄປຄິດຫາຄິດເບິ່ງກໍຢາກຖືກ ມີບາງກໍລະນີແບບນັ້ນ ແຕ່ເປັນຄຳຝັນນະ ແຕ່ວ່ານານໆມາຈັ່ງຝັນເທື່ອໜຶ່ງ. ຄັນເປັນລັກສະນະບອກເຫດນະ ຄັນເປັນຈັ່ງນັ້ນ ແຕ່ວ່າຢູ່ທຳມະດາມັນກໍບໍ່ຄ່ອຍຝັນ ຫຼືຝັນສັ້ນໆ ນ້ອຍໆ ເລີຍບໍ່ຈັກ ບໍ່ໃສ່ໃຈ ບໍ່ຈື່. ຄັນໄປບອກວ່າໄປຈື່ນັ້ນນີ້ ເປັນໄປເວົ້າເລື່ອງໂຕສັດໂຕສາລະຕາຍ ອັນພວກເພິ່ນຢາກໄດ້ເລກນະ ມີແຕ່ໄປຕີເລກ ອັນນະ ນີ້ ເອົາ ມີເທົ່ານີ້ກ່ອນເນາະ ເອົາເທົ່ານີ້ແຫຼະສຳລັບມື້ນີ້ ຍຸຕິໄວ້ພຽງເທົ່ານັ້ນ. ເອົາເລື່ອງສອດແຊກໃຫ້ຟັງ ເປັນປະສົບການເລັກໆນ້ອຍໆໃຫ້ຟັງແດ່. ທີ່ຈິງມັນກໍມີຫຼາຍແນວຢູ່ ແຕ່ກໍບໍ່ຄ່ອຍໄດ້ເວົ້າໃນເລື່ອງເຫຼົ່ານີ້. ກໍຂໍຍຸຕິພຽງເທົ່ານີ້ ໃຫ້ເອົາມາພິຈາລະນາໃຫ້ເຫັນຕາມຄວາມເປັນຈິງ ເພື່ອບໍ່ໃຫ້ຍຶດໝັ້ນຖືໝັ້ນຫັ້ນແຫຼະ ເພື່ອບໍ່ໃຫ້ເຮົາຫຼົງໄຫຼມົວເມົາ ໃຫ້ເຫັນໂທດຂອງສັງຂານທີ່ມັນບໍ່ທ່ຽງແທ້ ມັນມີເກີດ ມີແກ່ ມີເຈັບ ມີຕາຍ ມີການໃຫ້ຜົນຂອງກຳ ຈະຕ້ອງເປັນໄປຕ່າງໆນານາ. ຄັນເຮົາຍັງບໍ່ຢູ່ເໜືອກຳ ຍັງບໍ່ດັບເຫດຂອງການທຳກຳ ມັນຍັງເປັນປຸຖຸຊົນ ຫຼືແມ້ແຕ່ການໃຫ້ຜົນຂອງກຳນີ້ ກໍບໍ່ວ່າແຕ່ປຸຖຸຊົນ ພະອະລິຍະເຈົ້າກໍຖືກໄດ້ຮັບຜົນກຳເກົ່າ ແຕ່ວ່າເພິ່ນບໍ່ສ້າງກຳໃໝ່ທີ່ຈະພາໃຫ້ຕົກອະບາຍ ຫຼືໄປໄດ້ຮັບທີ່ຈະຜົນເປັນຄວາມທຸກໃນເບື້ອງໜ້າ. ຄັນພະໂສດາບັນນີ້ກໍຍັງສິນຫ້າບໍ່ຂາດແລ້ວ ເປັນເຫດໃຫ້ຕົກອະບາຍບໍ່ມີອີກແລ້ວ. ແຕ່ວິບາກອັນເປັນຜົນກຳເກົ່າຍັງໃຫ້ຜົນຢູ່. ບໍ່ຕ້ອງກ່າວວ່າແຕ່ຂັ້ນໂສດາບັນ ແຕ່ພະອະລະຫັນ ແມ້ພະພຸດທະເຈົ້າເອງກໍຍັງຊົງໄດ້ຮັບວິບາກກຳບາງຢ່າງທີ່ເຄີຍສ້າງ ມັນເປັນເສດກຳທີ່ຕິດຕາມມາຈົນຊາດສຸດທ້າຍ ກໍມີຄືກັນນະ. ແຕ່ເຮົາກໍບໍ່ຕ້ອງຫ່ວງອະດີດທີ່ຜ່ານໄປແລ້ວ ອະນາຄົດທີ່ຍັງມາບໍ່ເຖິງ ບໍ່ຕ້ອງໄປຄິດຫາ ຢູ່ກັບປັດຈຸບັນ ທຳປັດຈຸບັນໃຫ້ດີທີ່ສຸດແລ້ວກໍພໍນະ. ກໍຊິມາກວດສອບເບິ່ງຄວາມປະພຶດ ອັນໃດເຮົາບໍ່ດີ ລະ ອັນໃດເປັນກຸສົນເຮົາກໍຈະເລີນ. ພ້ອມດຽວກໍຮູ້ເທົ່າທັນຈິດຂອງຕົນ ປ່ອຍວາງ ຈະເລີນສະມາທິພາວະນານະ ໃຫ້ຖືກຕັ້ງຫຼັກທຳຄຳສອນຂອງພະພຸດທະເຈົ້ານະ. ເຮົາກໍຢູ່ກັບປັດຈຸບັນ ມັນກໍບໍ່ຍຶດຕິດອະດີດອະນາຄົດເນາະ. ຂໍໃຫ້ເຮົາທັງຫຼາຍຈົ່ງຈະເລີນງອກງາມໄພບູນໃນທຳວິໄນຂອງພະສາສະດາ ຍິ່ງໆຂຶ້ນໄປ ຈົນຕາບເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ. ສາ